ອັນນີ້ແມ່ນຮູບ ອັນນີ້ແມ່ນແບບໃນການເທບໍ່ຊີເມັນເນາະ. ແຕ່ບິດນີ້ເຮົາເຮັດແນວໃດ? ແຕ່ບິດນີ້ເຮົາຕ້ອງມີວົງກົມຕົວນີ້ເນາະ ວົງກົມຕົວນີ້ ຄວາມກວ້າງແມ່ນ 90 ຊັງຕີແມັດ ແລ້ວກໍມີທາງລຸ່ມ ແລ້ວກໍຄວາມສູງຂອງມັນນີ້ອີງຕາມເນາະ. ແຜ່ນເມທັລຊີດນີ້ມີຢູ່ສອງອັນ ຢູ່ທາງນອກອັນໜຶ່ງ ຢູ່ທາງໃນອັນໜຶ່ງ ແລະ ຢູ່ທາງກາງນີ້ແມ່ນເຮົາກຳນົດເອົາວ່າເຮົາຢາກໄດ້ໜາບາງປານໃດເນາະ. ເຮົາເອົາທໍ່ໃສ່ເພື່ອວ່າຢາກໃຫ້ໜາຂອງມັນນີ້ ອັນນ່າ ສະເໝີກັນ. ແລ້ວເຮົາກໍຊຸບລົງນີ້ ແລ້ວເຮົາກໍ ຫຼັງຈາກນັ້ນເຮົາກໍເອົາລວດຕົວນີ້ມັດ ແລ້ວກໍລວດມັດ. ອັນນີ້ແມ່ນການເຮັດ ທາງສູງຂອງມັນນີ້ ຕົວນີ້ນະແມ່ນ 80 ເຊັນຕີແມັດ 87 ຊັງຕີແມັດບໍເນາະ. ແລ້ວກະຕົວນີ້ນະ ເປັນຫຍັງເຮົາຈຶ່ງເຮັດຕ່ຳ? ຕົວນີ້ເປັນຫຍັງເຮົາຈຶ່ງເຮັດສູງ? ເພາະວ່າເຮັດຕ່ຳຍ້ອນເວລາເຮົາເທຊີມັງນີ້ ບໍ່ໃຫ້ມັນເລີຍໄປທາງນັ້ນ ມັນຊິສະບາຍ ມັນຊິຕ້ານຕົວນີ້ໄວ້ ເວລາເຮົາເອົາຄູປູນນະຖອກເນາະ. ເຮັດຕ່ຳໜ້ອຍໜຶ່ງ ປະມານ 5 ເຊັນ ເຮົາກໍໃຫ້ເຂົາປາດຖິ້ມ. ຫຼັງຈາກນັ້ນເວລາເຮົາເທບາດນີ້ເນາະ ເວລາເຮົາເທ ເຮົາເທ ບໍ່ແມ່ນເທຫຼາຍບາດດຽວເນາະ ເຮົາເທນ້ອຍໆ ເທທາງນີ້ລົງຍັດໆໜ້ອຍໜຶ່ງ ຫຼັງຈາກນັ້ນແລ້ວໄປເທຢູ່ຂ້າງນັ້ນ ກົງກັນຂ້າມ ເພື່ອວ່າບໍ່ໃຫ້ມັນດັນເນາະ ບໍ່ໃຫ້ມັນດັນ ບໍ່ໃຫ້ມັນດັນກັນ. ຫຼັງຈາກນັ້ນເຮົາມາເທຢູ່ຂ້າງນີ້ອີກໜ້ອຍໜຶ່ງ ຄູ່ເກົ່າຫັ້ນແຫຼະ ມາເທຂ້າງນີ້ ແລະ ຫຼັງຈາກນັ້ນເຮົາກໍເທອ້ອມໄປເລີຍຄ່ອຍໆ ປະມານສອງຄູ່. ຫຼັງຈາກນັ້ນແຫຼະ ເຮົາເທແລ້ວແຫຼະ ບາດນີ້ເຮົາເບິ່ງຢູ່ທາງລຸ່ມມັນນີ້ເນາະ ມັນອັນມີປູນໝົດແລ້ວ ເຮົາກໍຄ່ອຍຖອດຕົວນີ້ຂຶ້ນ ຖອດໂພວິດປູນທີ່ເຮົາເທຫັ້ນນະ ແລ້ວເຮົາກໍເອົາໄມ້ບໍ ຫຼືເອົາເຫຼັກນີ້ເຄາະ ເຄາະລົງ ເພື່ອວ່າໄລ່ອາກາດອອກ ເຄາະຄ່ອຍໆ ບໍ່ແມ່ນຊິເຄາະເອົາແທ້ເອົາວ່າ ເຄາະສ່ຳໃດສ່ຳໜຶ່ງກໍພໍເນາະ. ການກອຍປູນນີ້ ຕົວນີ້ບໍ່ຊີເມັນນີ້ ກັບກອຍປູນອັນນະພື້ນນີ້ມັນຊິບໍ່ຄືກັນເນາະ. ບໍ່ຊີເມັນນີ້ແມ່ນເຮົາໃຊ້ຢູ່ປູນນະສອບໜຶ່ງ ຫີນສອງລໍ້ ຊາຍກໍສອງລໍ້ ໜຶ່ງສອງສອງນະ ແມ່ນຊິພໍດີ ມັນຊິໜຽວພໍດີເນາະ. ການກອຍກໍບໍ່ກອຍແຂນປານໃດເນາະ ໃຫ້ຄ່ອນຂ້າງຊິແຫຼວໆ ເພາະວ່າມັນຊິເຮັດໃຫ້ປູນຈັບກັນ ມັນບໍ່ຄືເຮົາກອຍແນວອື່ນເນາະ ກອຍປູນຫັ້ນນະ. ກອຍຊິແຫຼວໆໜຶ່ງກໍບໍ່ແຫຼວເກີນໄປ ຄັນກອຍແຫຼວເກີນໄປແລ້ວປູນມັນຊິໄຫຼອອກແບບນີ້ ບ່ອນຮູນ້ອຍໆນີ້ ຄັນມັນໄຫຼອອກແລ້ວມັນຊິເປັນຮູໂຄໂວ ເພາະວ່າເຮົາເທນີ້ມັນຕັ້ງແຕ່ 4 ເຊັນຕີແມັດ. ແລະ ຫຼັງຈາກນັ້ນເວລາເຮົາເທເນາະ ເຮົາເທຂຶ້ນໄປປະມານຈັກຄືບໜຶ່ງ ເຮົາກໍເອົາເຫຼັກໃສ່ ນີ້ເຫຼັກຕົວນີ້ ເຮົາກໍເບັດ ເບັດໃສ່ແລ້ວ ແລ້ວເຮົາກໍເອົາປ້ອນເຂົ້າທາງໃນ. ກ່ອນຊິເອົາເຫຼັກຕົວນີ້ລົງນີ້ ຕ້ອງໄດ້ຖອດຕົວນີ້ອອກສາກ່ອນເນາະ ຫຼືວ່າເຮົາເບິ່ງວ່າລະດັບມັນໄດ້ລະດັບແລ້ວ ປາກຂອງມັນນີ້ ເຮົາກໍຖອດອັນນັ້ນ ທໍ່ PVC ນີ້ອອກເລີຍ. ນີ້ແມ່ນຂັ້ນຕອນໃນການເຮັດ. ເວລາເອົາອອກບາດນີ້ ປະມານຈັກ ເວລາເຮົາຖອດແບບນີ້ປະມານຈັກມື້ໜຶ່ງເນາະ ໄວ້ຈັກມື້ໜຶ່ງ ເຮົາກໍແກະອອກ ມັນມີລວດຢູ່ຂ້າງນີ້ເດ້ ແກະອອກຕົວນີ້. ສ່ວນທາງໃນນີ້ເຮົາກໍແກະອອກ ແລ້ວເຮົາກໍຖອດວົງກົມນີ້ອອກເລີຍເນາະ. ກ່ອນຊິເທຢ່າລືມ ເຮົາຕ້ອງໄດ້ໃສ່ອັນນັ້ນ ໃສ່ອັນອີ່ຫຍັງເກາະ ລີນເນາະ ລີນເສດ ລີນຫຍັງຫັ້ນນະ ໃສ່ທາງນອກກໍໃສ່ ທາງໃນກໍໃສ່ ທາງນອກກໍໃສ່ ທາງໃນກໍໃສ່. ທາງໃນຕົວນີ້ແມ່ນບໍ່ໃສ່ກໍໄດ້ ຕົວນີ້ເນາະ. ຄັນເຮົາບໍ່ໃສ່ລີນແລ້ວແມ່ນມັນຊິເຮັດໃຫ້ຊີເມັນນີ້ຕິດກັບຕົວນີ້ເນາະ ຕິດແລ້ວແມ່ນ ໂອ້ຍ ເອົາອອກຍາກເລີຍ ເສຍເລີຍແຫຼະ. ຢ່າລືມຕົວນີ້ເນາະ ໃສ່ຫຼາຍໆເລີຍ. ອັນນີ້ແມ່ນຂັ້ນຕອນໃນການເຮັດທໍ່ບໍ່ຊີເມັນ. ບໍ່ຊີເມັນຕົວນີ້ນະແມ່ນສູງ 87 ຊັງຕີແມັດເນາະ ບັນຈຸນ້ຳໄດ້ຢູ່ 500 ປາຍລິດ. ອັນນີ້ແມ່ນງ່າຍໆເນາະ. ງົບທີ່ຊື້ອຸປະກອນທັງໝົດນີ້ ທັງທໍ່ ທັງແຜ່ນເມທັລຊີດນີ້ ແຜ່ນເມທັລຊີດນີ້ກໍ 7 ແມັດ ເຮົາມາຕັດເຄິ່ງ 3 ແມັດ 50 ແລ້ວກັບຕົວນີ້ ວົງກົມນີ້ ແມ່ນມູນຄ່າຢູ່ 1,600,000 ກີບໝົດນີ້. ແລ້ວເຮົາກໍສາມາດເທໄປຕະຫຼອດ. ສົມມຸດວ່າເຮົາຢາກເທແທງນ້ຳ ສົມມຸດເຮົາຢາກເທແທງນ້ຳປຶບ ເຮົາເທຈົນມັນເຕັມນີ້ແລ້ວເນາະ ແລ້ວເຮົາກໍເອົາເຫຼັກມາປັກໃສ່ຕົວນີ້ ເອົາເຫຼັກມາປັກໃສ່ ເພື່ອພໍເຮົາຊິເທເທື່ອໜ້າແລ້ວໃຫ້ອັນນ່າ ແຕ່ລະທໍ່ນະມັນກອດກັນ ບໍ່ໃຫ້ມັນອັນ ບໍ່ຕິດກັນ ໃຫ້ມັນກອດກັນເນາະ. ເຮົາເທຂຶ້ນສູງປານໃດກໍໄດ້ ເຮົາເທສອງອັນນີ້ມັນກໍໄດ້ 1,000 ລິດງ່າຍໆ. ອັນນີ້ແມ່ນຂັ້ນຕອນໃນການເຮັດບໍ່ຊີເມັນ ງານ DIY ເນາະ. ໂອເຄ ເທົ່ານີ້ລະ.